ທີ່ນີ້ສະຖານີວິທະຍຸກະຈາຍສຽງແຫ່ງຊາດ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ, ຂໍ້ຂ່າວສຳຄັນມີດັ່ງນີ້. ເມື່ອມື້ວານນີ້ມີຊາວຫວຽດນາມຄົນໜຶ່ງຂີ່ລົດຈັກໄປ ແມ່ນຖົ່ມນ້ຳລາຍຖືກເຕັມໜ້າ, ນ້ຳລາຍເໝັນປາກ, ເໝັນຮາກ, ເໝັນຍ່ຽວ, ເໝັນຂີ້, ເໝັນແຂ້ວແມງກໍບໍ່ຮູ້ຄືກັນ. ຊາວຫວຽດນາມຄົນນັ້ນກໍຂີ່ລົດຈັກໄດ້ຫຼົບໜີຢ່າງລວດຫຼຽວ ເປັນທີ່ຮຽບຮ້ອຍກັນແລ້ວ. Xin chào, bắt gặp mọi người, con em bà trôi, sai quang mèng khoe, kết bạn tính minh bom sẵn bốc hỏa tin yên nhảm nào, con trò, con cứt, con lân, sai quang mèng khoe, con em bà trôi. ເຖິງຢ່າງໃດກໍຝາກເຕືອນຝາກແຊບັນດາພໍ່ແມ່ພີ່ນ້ອງປະຊາຊົນທົ່ວປວງຊົນ ຢູ່ສະຖານທີ່ໃດກໍແລ້ວແຕ່, ບໍ່ວ່າຈະເປັນພະນັກງານ ຫຼື ເຈົ້າຂອງປ້ອມນ້ຳມັນ ຫຼື ຜູ້ບໍລິຫານປ້ອມກໍຄືກັນ, ຢູ່ເຂດໃດ ເມືອງໃດ ແຂວງໃດ ສະຖານທີ່ໃດກໍແລ້ວແຕ່, ຈົ່ງເປັນຫູເປັນຕາຊ່ອຍກັນ. ເຖິງຢ່າງໃດກໍຂໍຝາກມອບໃຫ້ພາກສ່ວນທີ່ກ່ຽວຂ້ອງສືບສວນສອບສວນ ເອົາມາດຳເນີນຄະດີໃຫ້ຖືກຕ້ອງຕາມລະບຽບກົດໝາຍ. ທີ່ນີ້ສະຖານີວິທະຍຸກະຈາຍສຽງແຫ່ງຊາດ ກະຈາຍສຽງຈາກນະຄອນຫຼວງວຽງຈັນ. ສຳລັບຂ່າວພາກນີ້ຈະສິ້ນສຸດລົງພຽງເທົ່ານີ້. ຕໍ່ໄປເຊີນແມ່ເຖົ້າເຈົ້າຂອງປ້ອມນ້ຳມັນ ຫຼື ຈະເປັນພະນັກງານຢູ່ໃນປ້ອມ ແລະ ຊາວຫວຽດນາມຄົນນັ້ນມາອ່ານຕໍ່. ສະບາຍດີ, ຈົບຂ່າວ.